ບາຍດີ ສະບາຍດີ ສະບາຍດີ ສະບາຍດີຕອນທ່ຽງວັນອາທິດ ມາພົບກັບຊ່ອງບ່າວເສືອ. ມາເບິ່ງກັນ ມື້ນີ້ບ່າວເສືອຈະໄປໃສ? ກຳລັງລົງເຮືອ ຂ້າມໄປວັດ ໄປວັດດອນຊຽງຊູ້ ພຸ້ນກາງໂຂງເນາະ. ຂຶ້ນເຮືອນຳກັນເລີຍ. ໄປແລ້ວ ໄປແລ້ວ ໄປແລ້ວ. ມາວັດ ວັດເກົ່າວັດແກ່ຢູ່ດອນຊຽງຊູ້ ກາງນ້ຳໂຂງພຸ້ນແຫຼະ ພຸ້ນແຫຼະ. ມື້ອື່ນກໍເປັນວັນສິນເນາະ, ມື້ນີ້ສິນນ້ອຍ ບ່າວເສືອກໍມາກາບມາຂໍພອນເພິ່ນຕາມເຄີຍ. ຄົນກໍເລີ່ມລົງມາຫຼາຍໆກັນ. ໄປແລ້ວ ຝັ່ງດອນ ຝັ່ງດອນ ຝັ່ງເບື້ອງນັ້ນເປັນດອນແຫຼະ. ຮອດແລ້ວເນາະ ຊິຮອດແລ້ວເນາະ ວັດດອນຊຽງຊູ້. ຂ້າມມາຮອດແລ້ວ ຂ້າມມາຮອດທ່າດອນຊຽງຊູ້ແລ້ວ ວັດປ່າດອນຊຽງຊູ້. ກຳລັງເຂົ້າທ່າ. ລຳໜຶ່ງ ແລ້ວ ຈັງຫວະ ຈັງຫວະ ເຊີນ ລະຫວ່າງອາຈານມາເດີ. ທາງຂຶ້ນແລ້ວ ວັດປ່າດອນຊຽງຊູ້ ຂ້າມມາແຕ່ທາງພຸ້ນລະ. ທາງເຂົ້າໄປເນາະ ກ່ອນທາງເຂົ້າເພິ່ນຈະຂາຍເຄື່ອງຂາຍຂອງ. ຊື້ເຄື່ອງຊື້ຂອງ. ໄປກີ້. ຂໍໂຊກເຂົາແຖມໃຫ້ເດີ ຈັບເອົາເດີ. ໂຊກເອົາມານຳກັນເດີພີ່ນ້ອງ. ຂໍພອນແດ່ ເບິ່ງຫາເບິ່ງໄດ້ເດີ. ເຄື່ອງມາກາບມາຂໍພອນ. ທາງເຂົ້າວັດເພິ່ນ. ມີແມ່ຄ້າແມ່ຂາຍ ຊາວຄ້າຊາວຂາຍ. າງເຂົ້າວັດ ປີໜຶ່ງເທື່ອໜຶ່ງ ບ່າວເສືອຈະຂ້າມມາກາບມາຂໍພອນນຳເພິ່ນເນາະ. ເປັນວັດຢູ່ກາງໂຂງ ລະຫວ່າງຝັ່ງໄທທາງໜ້າກັບຝັ່ງລາວຢູ່ຟາກຊ້າຍ ຝັ່ງໄທຢູ່ຟາກຂວາ. ວັດກາງດອງເພິ່ນຮ້ອງ ວັດດອນຊຽງຊູ້. ຄົນກໍມາກາບມາໄຫວ້ມາສັດທາຫຼາຍ ມາຂໍພອນມາບະ. ຜູ້ໃດຊົມຄລິບນີ້ກະ ບ່າວເສືອກໍຂໍອວຍພອນໃຫ້ທຸກຄົນຢູ່ດີມີແຮງ ສຸຂະພາບແຂງແຮງເນາະ ເຂັ້ມແຂງ ຢ່າໄດ້ເຈັບໄດ້ເປັນ ລ່ຳໆລວຍໆທຸກຄົນ ທີ່ເຂົ້າມາເບິ່ງ ເຂົ້າມາຕິດຕາມຄລິບບ່າວເສືອ. ກຳລັງສ້າງທາງອົງພະຍານາກ ແລ້ວ ຮອດທາງເຂົ້າວັດລະ. ໃຜທີ່ເບິ່ງຄລິບນີ້ກໍມາຂໍພອນນຳກັນເດີ ອາດຈະເປັນຜູ້ໂຊກດີ. ໂອ້ ເຢັນ. ນັ້ນກະສານເພິ່ນ ໂອ້ຍ ຮົ່ມເຢັນຂະໜາດພີ່ນ້ອງ. ເຂົ້າໄປສຽນພາກໃຫຍ່ນຳເພິ່ນກ່ອນ ໄປກາບ. ໃຫຍ່ ອັນນີ້ເປັນສິມເກົ່າເພິ່ນນີ້ແຫຼະ ສິມເກົ່າແຕ່ກີ້ເພິ່ນ ໄປນົບໄປກາບນຳເພິ່ນ. ສິມເກົ່າເພິ່ນ ມາ ໃຜເຫັນກໍມາກາບມາຂໍພອນນຳກັນເດີເນາະ. ກາບໄຫວ້ສິນເພິ່ນແລ້ວເນາະ. ໄຫວ້ຕົວນີ້ຕື່ມ. ໄວ້ເສົາເອກເພິ່ນ ເສົາແຕ່ບູຮານແຕ່ກີ້ເພິ່ນ. ໃຜເຫັນຄລິບນີ້ກໍຂໍອວຍພອນອວຍໂຊກໃຫ້ທຸກຄົນເດີ ດີມີແຮງ ສຸຂະພາບແຂງແຮງເບິດທຸກຄົນ ລ່ຳໆລວຍໆ. ກາບຂໍພອນແລ້ວເນາະ ຕໍ່ໄປກໍໄປກາບອົງສຽນເພິ່ນ ພະຍານາກເພິ່ນ ແລ້ວກໍຊິໄຕ້ທູບເອົາໂຊກໃຫ້ທຸກຄົນ ຈະເປັນຜູ້ມີຄົນໂຊກດີ ຈະໄດ້ເຮງກັບບ່າວເສືອອີກບໍ່? ເດີ ໄປເບິ່ງຄລິບນີ້ກະ FC ເນາະ ທຸກຄົນທີ່ເຂົ້າມາເບິ່ງ ບ່າວເສືອກໍອວຍພອນໃຫ້ທຸກຄົນຈົ່ງມີສຸຂະພາບແຂງແຮງເຂັ້ມແຂງ ປາສະຈາກໂລກເຈັບໄຂ້ປວດທັງຫຼາຍ ໃຫ້ຮັ່ງໃຫ້ມີ ຢ່າໄດ້ທຸກໄດ້ຈົນທຸກຄົນເດີ. ອົງປູ່ເພິ່ນກະນີ້ ລໍລຸ້ນນຳກັນວ່າເພິ່ນຈະໃຫ້ໂຊກຫຍັງມື້ນີ້ພີ່ນ້ອງ. ຄົນກໍມາສັດທາມາກາບມາໄຫວ້ຫຼາຍເນາະ. ອົງສຽງພະຍານາກ. ອັນນີ້ກໍເປັນຊ້າງເກົ່າແມ່ນບໍ່? ເປັນຊ້າງເກົ່າເພິ່ນ ຊ້າງເກົ່າຕົວນີ້ແຫຼະ ເພິ່ນວ່າມີອົງປູ່ພະຍານາກທີ່ອອກມາ. ເພິ່ນເລີຍສ້າງອົງພະຍານາກອົງໃຫຍ່ຢູ່ນີ້. ອັນນີ້ມັນກໍເປັນຄວາມເຊື່ອຂອງບຸກຄົນເນາະພີ່ນ້ອງ ຜູ້ໃດໄດ້ເຂົ້າມາເບິ່ງມາກາບກະຈົ່ງວິຈາລະນາເນາະ. ແລ້ວແຕ່ບາງຄົນເພິ່ນກະເຊື່ອແນວໃດ ແຕ່ສ່ວນບ່າວເສືອກະມາກາບມາຂໍພອນຍາມໃດກະ ເພິ່ນກະໃຫ້ໂຊກໃຫ້ລາບຢູ່. ເປັນວັດຄົນກາບມາໄຫວ້ຫຼາຍ ເພິ່ນມາສັດທາ. ລຸ້ນກັນ ບ່າວເສືອມາໄຕ້ທູບໃຫ້ຄືເກົ່າເນາະ ແຕ່ຍັງບໍ່ເຫັນຕົວເລກເທື່ອ. ເຫັນແລ້ວບໍ່ພີ່ນ້ອງ? ຕົວໜຶ່ງເຫັນມາແລ້ວ ເຫັນມາແລ້ວ. ລົດບໍລິການນຳທ່ຽວ. ເຫັນລົດແນວນີ້ກໍບໍລິການນຳທ່ຽວນະ ຢູ່ແຖວນີ້. ມາ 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 ມາກາບມາໄຫວ້ມາຂໍພອນນຳກັນພີ່ນ້ອງ. 87 ແລ້ວພີ່ນ້ອງ 87 ຫຍັງ ເບິ່ງເອົານຳກັນເດີພີ່ນ້ອງ ຜູ້ໃດຢາກໂຊກຢາກລາບຢາກໝານນຳກັນ ເທື່ອທຸກຄົນໄດ້ໂຊກ. ຄືເລກ 5 ເນາະ 875 ບໍ? ມາແລ້ວ ເຫັນແລ້ວ ເຫັນແລ້ວພີ່ນ້ອງ. 875 578 ເດີພີ່ນ້ອງ ພີ່ນ້ອງ. ໄປເຄນນ້ຳເຄນເຂົ້ານຳເພິ່ນລະມັນ ກຸຕິເຄນນ້ຳເຄນເຂົ້ານຳເພິ່ນແລ້ວ. ເບິ່ງເພິ່ນ ໂຮມກົກໄມ້ໃຫຍ່ກໍຫຼາຍໆ ຢູ່ວັດ. ເຂົ້າມາກຸຕິມາເຄນນ້ຳເພິ່ນເນາະ ເຄນນ້ຳເຄນເຂົ້າ ຖວາຍນ້ຳ. ມາກຸຕິເພິ່ນ ມາຖວາຍນ້ຳ ຖວາຍນ້ຳຖວາຍເຂົ້າເພິ່ນ ເພິ່ນຜູກຄອກຕໍ່ແຂນໃຫ້. ຈັບເຂດເນາະ ຈັບເດີ ສາທຸ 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 ອະນຸໂມທາມິ ລອບກ່ອນເດີ ອາຍຸ ວັດໂທ ສັບພະທາ ທຸກຂາໂລກາ ພະຍາ ເວລາ ໂສກາ ສັນຕຸ ອຸປັດທະວາ ອະເນກາ ອັນຕະລາຍາ ປິ ວິນັດສັນຕຸ ເຢ ເຕຊະສາ ໄຊຍະສິດທິ ທານັງ ລາພັງ ໂສດຖິງ ປັດຈະຍັງ ສິດທັງ ສາທຸ ສາ ຄລິບນີ້ບ່າວເສືອກໍຝາກໄວ້ສ່ຳນີ້ແຫຼະເດີ. ກ່ອນອື່ນເບິດ ບ່າວເສືອກໍຂອບອົກຂອບໃຈ ທີ່ທຸກຄົນທີ່ເຂົ້າມາຕິດຕາມ ມາເຂົ້າມາຊົມເບິ່ງຄລິບບ່າວເສືອ. ກໍຢ່າລືມກົດໄລກົດແຊໃຫ້ບ່າວເສືອນຳແດ່ເດີ ເບິ່ງໂຄສະນາໃຫ້ແດ່. ບ່າວເສືອກໍຂໍອວຍພອນໃຫ້ທຸກຄົນເນາະ ທີ່ເຂົ້າມາເບິ່ງຄລິບນີ້ ກໍຈົ່ງມີແຕ່ສຸຂະພາບແຂງແຮງ ເຂັ້ມແຂງ ປາສະຈາກໂລກເຈັບໄຂ້ປ່ວຍທັງຫຼາຍ ເຮັງໆໝານໆທຸກຄົນ. ໄປກ່ອນ ສະບາຍດີ.